ຂັບລົດ ປະເພດຂັບລົດ ບໍ່ວ່າຊິເປັນລົດຈົກ ລົດໂລ່ ລົດຕັກ ລົດດາມ ຂັບໄດ້ເບິດ ຈົກສະ ຕັດສະຫຼົບ ແປງທາງ ໄດ້ເບິດເນາະ. ໃຜວ່າງໆກະເອີ້ນໃຊ້ງານໄດ້ ດຽວເບີຊິຝາກໄວ້ຢູ່. ລ່າສຸດພູຜາກໍໄດ້ອອກມາເຄື່ອນໄຫວເປັນທີ່ຮຽບຮ້ອຍແລ້ວ. ເພິ່ນບອກວ່າບໍ່ຢາກກັບໄປລ່ອງແຈ້ງດອກ, ກັບໄປໄປມາໆຈັກໜ້ອຍເຂົາຊິຫາວ່າຫຼອນອີກ ວ່າຊັ້ນເດ. ພ້ອມກັບປະກາດຊອກຫາວຽກຫາງານ. ເພິ່ນບອກວ່າເພິ່ນສາມາດເຮັດຫຍັງໄດ້ແດ່, ດຳນອກດຳນາ, ລວມໄປເຖິງຂາຍເຄື່ອງຂາຍຂອງ ແລະກະຂັບແບັກໂຮ, ຂັບລົດເກດ, ຂັບລົດໂລ່, ກໍຄືລະບົບລົດໜັກນີ້ຂັບໄດ້ໝົດທຸກສິ່ງທຸກຢ່າງ. ໂອ້ໂຫ ໃນວຽງຈັນ ຜູ້ໃດມີວຽກຕິດຕໍ່ຫາລາວດ່ວນເລີຍເດີ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນອີກຄລິບໜຶ່ງ ເຊິ່ງເປັນເລື່ອງລາວທີ່ກ່ຽວຂ້ອງກັບທ້າວພູຜາ ທ່ານຜູ້ຊົມ. ເພາະວ່າພູຜານີ້ເປັນຄົນໜຶ່ງທີ່ດີເດ້. ດີຍ້ອນຫຍັງ? ທີ່ຜ່ານມານີ້ມີຄົນບອກໃຫ້ລາວເປີດຮັບບໍລິຈາກ, ຢາກຈະຊ່ວຍເຫຼືອອຸປະຖຳນູ້ນນີ້ນັ້ນ. ຄັນເປັນຫຼາຍຄົນນີ້ເປີດແລ້ວ, ຄັນເປີດນີ້ເວົ້າເລີຍ ຫຼາຍສິບລ້ານຄົນຈະໂອນເຂົ້າມາຊ່ວຍເຫຼືອ. ແຕ່ພູຜານີ້ນະ ຈົນ, ແຕ່ວ່າມີກຽດ, ມີສັກສີ. ເອົາຂອງເຂົາມາ ຕ້ອງທຳງານແລກເທົ່ານັ້ນ. ພູຜາເຄີຍເວົ້າໄວ້ວ່າເນາະ, ຢາກເຮັດວຽກແລກປ່ຽນເອົາເປັນເງິນ, ບໍ່ຢາກເອົາຂອງຜູ້ອື່ນຟຣີໆ ເພາະເຮົາຍັງມີລົມຫາຍໃຈຢູ່. ເຊິ່ງພູຜານີ້ເປັນຄົນໜຶ່ງທີ່ຂ້ອຍເຄົາລົບນັບຖືນະ. ເຖິງແມ່ນວ່າຊີວິດຂອງລາວອາດຈະລຸ່ມໆດອນໆ, ອາດຈະເບິ່ງແລ້ວຄືບໍ່ຄ່ອຍເປັນຄົນປົກກະຕິ, ແຕ່ວ່າສິ່ງທີ່ລາວຄິດເນາະ, ສິ່ງທີ່ລາວເຮັດນະ ອາດຈະຂັດຫູຂັດຕາຫຼາຍຄົນ, ແຕ່ວ່າກໍມີບາງຄົນທີ່ເຂົ້າໃຈ. ຄົນປະເພດນີ້ຄືຂ້ອຍເຄີຍເວົ້າ, ຢູ່ຖືກທີ່ນີ້ລວຍ, ຖ້າຫາກວ່າຢູ່ບໍ່ຖືກທີ່ນີ້ ຈະກາຍເປັນຄົນທີ່ບໍ່ດີໃນສາຍຕາຄົນອື່ນ. ແຕ່ວ່າຊ່ວງປັດຈຸບັນນີ້ ຊີວິດລາວກໍຊິເປັນລຸ່ມໆດອນໆແບບນີ້ແດ່. ລາວກໍພະຍາຍາມສູ້ຊົນເນາະ, ລໍຖ້າເອກະສົງເອກະສານ, ຖ້າຫາກວ່າແລ້ວແລ້ວຈະລົງໄປບວດ. ເປົ້າໝາຍຕໍ່ໄປ ໜຶ່ງເປົ້າໝາຍຄືໄປບວດສາກ່ອນ, ບວດຢູ່ທີ່ສະຫວັນນະເຂດ, ຈົບຄອร์ສການບວດຢູ່ທີ່ສະຫວັນນະເຂດແລ້ວ, ເປົ້າໝາຍຕໍ່ໄປນັ້ນ ລາວຈຶ່ງຈະເວົ້າໃນຄລິບຕໍ່ໄປນີ້ແຫຼະ. ດຽວຂ້ອຍຈະນຳສະເໜີທ່ານຜູ້ຊົມລາຍລະອຽດ. ຢາກໃຫ້ທຸກຄົນໄປຊົມຄລິບນີ້ສາກ່ອນ, ວິນາທີລາວໄລຟ໌ສົດ ແລະ ລາວປະກາດຫາວຽກຫາການຫາງານ, ໄປຊົມພ້ອມໆກັນເລີຍ. ຂັບລົດ ປະເພດຂັບລົດ ບໍ່ວ່າຊິເປັນລົດຈົກ ລົດໂລ່ ລົດຕັກ ລົດດາມ ຂັບໄດ້ເບິດ, ຈົກສະ ຕັດສະຫຼົບ ແປງທາງ ໄດ້ເບິດເນາະ. ໃຜວ່າງໆກະເອີ້ນໃຊ້ງານໄດ້, ດຽວເບີຊິຝາກໄວ້ຢູ່. ດຳນາຢູ່ໃສ? ຈ້າງບໍ່? ຄັນຈ້າງກະຊິໄປນີ້ນະ. ດຽວນີ້ຮັບງານແລ້ວເດີ. ມີເງິນຊິເດີນທາງໄປບວດເປັນພະຢູ່ສະຫວັນ. ຂອບໃຈເດີທີ່ຕິດຕາມ. ຂອບໃຈເບິດສູ່ຜູ້ສູ່ຄົນທີ່ ໂອ້ຍ ກັບໄປກັບມາເຂົາຊິວ່າຫຼອນແລ້ວຢູ່ລ່ອງແຈ້ງນະ, ໄປໆມາໆຢູ່ ແລ່ນເອກະສານຜູ້ດຽວ ເຈັບຫົວ. ຄິດວ່າຊິໄດ້ມື້ນີ້ກໍໄປເອົາ ເຂົາວ່າບໍ່ໄດ້ ເພາະວ່າອັນໃບນັດພົບເຮົາ ເຂົາເຈົ້າຕີອອກມາແລ້ວ ຕ້ອງໄດ້ຖ້າເອົາຢູ່ເມືອງ. ດຽວນີ້ໂທລະສັບກໍເພແລ້ວເນາະ ໜ້າຈໍເສື່ອມ. ຫຼິ້ນຫຍັງກໍບໍ່ໄດ້ລະ. ບໍ່ມີເງິນແປງອີກ. ຕາຍ ຕາຍ ຕາຍ. ຜູ້ໃດມີວຽກຕິດ ຕໍ່ຫາແດ່ແຖວນະຄອນຫຼວງ ໄປໄກກໍໄປບໍ່ໄດ້ຊ່ວງນີ້. ຍັງແຕ່ເງິນອັນເທົ່າໃດນີ້ ເງິນດົງ ແສນດົງນີ້ແຫຼະ ໄດ້ແຕ່ 10,000 ອັນນີ້. ສະບາຍດີໝົດສູ່ຄູ່ສູ່ຄົນເດີ ທີ່ເຂົ້າມາຮັບຊົມຮັບຟັງຂ້າພະເຈົ້າ. ຂໍແນະນຳໂຕເດີ ຜູ້ໃດທີ່ເຂົ້າມາຫຼັງອັນ ຂ້ອຍຊື່ເກົ່າຊື່ມືດເນາະ ໜຶ່ງໃນເຈັດຜູ້ທີ່ຕິດຖ້ຳລ່ອງແຈ້ງຂ້າພະເຈົ້າ. ຕອນນີ້ ນີ້ນະທ່ານຜູ້ຊົມ ພູຜານີ້ເປັນຄົນກ້າຄິດ ກ້າເຮັດ ກ້າລຸຍ ແລະກໍບໍ່ກ້າຍອມຮັບຂອງຜູ້ໃດງ່າຍໆ. ຖ້າຫາກວ່າເງິນຄຳກຳແກ້ວຈະເອົາມາໃຫ້ລາວນະ ຫາວຽກໃຫ້ລາວເຮັດດີກວ່າ. ເຮັດຫຍັງກໍໄດ້ ແລ້ວຈັ່ງເອົາເງິນໃຫ້ລາວ ລາວຈຶ່ງຈະຍອມຮັບ. ຄັນຖ້າກໍລະນີວ່າ ຂໍບັນຊີແດ່ ຊິໂອນໃຫ້ນູ້ນນີ້ນັ້ນ ຄືລາວບໍ່ຍອມຮັບ ຄືລາວບໍ່ຢາກຮັບນະ. ລາວເວົ້າຕາມຊື່ວ່າລາວຍັງມີສັກສີພໍ. ຄັນຖ້າຖາມວ່າເປັນໂຕພວກເຮົານີ້ນະ ເຮົາເຈີຢູ່ສະພາບການອັນນີ້ ເປີດໂລດເດ້ ເປີດໃຫ້ບັນຊີໂລດ ເອົາບັນຊີໃຫ້ເຂົາໂອນໂລດ. ແຕ່ວ່າພູຜາບໍ່ເປັນຄົນແນວນັ້ນ. ເຮີ້ຍ ປັດຈຸບັນນີ້ລາວມີເງິນເຫຼືອແຕ່ໜ້ອຍດຽວນະ 10,000 ດົງບໍ? 10,000 ດົງກໍເປັນເງິນກີບກໍຊິເທົ່າໃດ? 9,000 9,000 ຊິກິນເຂົ້າຄາບໜຶ່ງກໍບໍ່ໄດ້. ແຕ່ສັກສີ ອົດສ່ຳໃດ ບໍ່ມີເງິນກິນເຂົ້າສ່ຳໃດ ບໍ່ຍອມເປີດຮັບບໍລິຈາກເດ້. ຢາກເຮັດວຽກແລກປ່ຽນເອົາ. ຕອນທີ່ລາວໄລຟ໌ສົດນີ້ ມີຄົນບອກວ່າ ມາດຳນາບໍ່? ລາວວ່າໄປ ວ່າຊັ້ນເດ້ ໄປ. ຂໍພຽງແຕ່ຈ້າງ ຂໍພຽງແຕ່ໄດ້ເງິນ ຊິໄປເຮັດທຸກຢ່າງ ດຳນົງດຳນາ ກຳມະກົງກຳມະກອນ ຕິດຕໍ່ມາຫາລາວເລີຍ ວ່າຊັ້ນເດ້. ຄົນແບບນີ້ຫາຍາກໃດ໋ ຄົນແບບນີ້ຫາຍາກ. ແຕ່ວ່າໜ້ອຍຄົນທີ່ຈະເຂົ້າໃຈລາວ. ສົມພໍລາວມາໄລຟ໌ສົດຕອນຢູ່ລ່ອງແຈ້ງ ຮ້ອງຫົ່ມຮ້ອງໄຫ້ ບອກວ່າ ໂອ້ຍ ບໍ່ມີໃຜເຂົ້າໃຈໃນຊີວິດ. ແມ່ນ ຄົນປະເພດນີ້ໜ້ອຍຄົນທີ່ຈະເຂົ້າໃຈ. ຫຼາຍຄົນເບິ່ງແລ້ວກໍຫຼາຍຄົນຄືບໍ່ໄວ້ເນື້ອເຊື່ອໃຈຊ້ຳນະ ຄົນປະເພດນີ້. ແຕ່ຄົນແນວນີ້ດີໜ້ອຍໜຶ່ງໃດ໋ ດີ ກ້າເຮັດ ກ້າລຸຍ ກ້າເວົ້າ ກ້າວ່າ ທ່ານຜູ້ຊົມ. ດຽວມາຕິດຕາມຕອນຕໍ່ໄປວ່າຊີວິດຂອງພູຜາຈະເປັນແນວໃດ. ປັດຈຸບັນນີ້ລາວກໍຢູ່ນຳກູ້ໄພສາຍພູເຂົາຄວາຍ ອາດຈະນອນຢູ່ກັບສາຍພູເຂົາຄວາຍຢູ່ແຖວທ່າງ່ອນນີ້ແຫຼະ ທ່ານຜູ້ຊົມ. ມາຕິດຕາມເບິ່ງວ່າ ເພາະວ່າລາວມາເຮັດບັດປະຈຳໂຕ ບັດປະຈຳໂຕບໍ່ໄດ້ອອກງ່າຍໆໃດ໋. ລາວບອກວ່າບັດປະຈຳໂຕມາເຮັດຢູ່ວຽງຢູ່ ແຕ່ວ່າລາວຫັ້ນໄປແລ່ນເອົາວ່າໃຫ້ໄປສົ່ງເຖິງສະຖານທີ່ເມືອງລ່ອງແຈ້ງ. ລາວກໍເລີຍໃຈຮ້ອນລົງມາໄປຖາມເອົານຳເຂົາ ເຂົາວ່າ ຫ້ວຍ ຢູ່ໃນບິນທີ່ໃຫ້ໄປເອົາຫັ້ນນະ ໃບນັດໃຫ້ໄປເອົາຢູ່ເມືອງລ່ອງແຈ້ງ ໃບອອກມາແລ້ວ ເຈົ້າບໍ່ສາມາດມາເອົາຢູ່ວຽງຈັນ. ລາວກໍລົງມາເສຍທ່ຽວລ້າໆເດ້ທ່ານຜູ້ຊົມເອີຍ. ແລ້ວບັດນີ້ເຮັດບັດປະຈຳໂຕ ເຮັດບັດປະຊາຊົນແບບໃໝ່ນີ້ ມັນໃຊ້ເວລາດົນເປັນເດືອນເດ້ທຸກຄົນເອີຍ. ກໍຕ້ອງໄດ້ລໍຖ້າໃດ໋. ກໍເອົາເປັນວ່າຕິດຕາມຕອນຕໍ່ໄປ. ທຸກຄົນໃຜຢາກໃຫ້ກຳລັງອົກກຳລັງໃຈທ້າວມືດ ຫຼື ພູຜາ ກໍສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ເອົາມາຝາກເອົາມາຕ້ອນແລ້ວເດີ ມີຫຼາຍລະຊ່ວງນີ້. ສຳລັບຄລິບນີ້ກໍລາທ່ານຜູ້ຊົມໄປກ່ອນ. ສະບາຍດີ.